ນີ້ກໍຈະເປັນຊີ້ນງົວເນາະ ທີ່ວ່າເຮົາໄປຊື້ມາຈາກຕະຫຼາດເນາະ ກໍຊື້ເອົາໂຕສົດໆມາເລີຍ ອາດຊິມີເຄື່ອງໃນປະສົມກັນແດ່. ສຳລັບເຄື່ອງໃນນີ້ເຮົາຈະເອົາໄປລວກກ່ອນເນາະ ໃຫ້ມັນສຸກ. ສຳລັບຊີ້ນເຮົາຈະຊອຍແບບດິບໆເລີຍເນາະ ກັບຕັບເຮົາຈະຊອຍດິບເລີຍ. ໃນຕອນນີ້ເຮົາຈະໄປລວກກ່ອນ. ສຳລັບເຄື່ອງຫອມເຮົາກໍຊິມີເປັນປະເພດຫົວບົວ ແລ້ວກໍຫົວແດງ ແລ້ວກໍຫອມປົ່ນ ກັບຫົວເຫັດເນາະ ເຮົາກຽມໄວ້ແລ້ວເນາະ. ໂອເຄ ເຮົາມາເລີ່ມລົງມືກັນເລີຍ. ໂອເຄ ນ້ຳກໍເລີ່ມຮ້ອນແລ້ວເນາະ ເລີ່ມຟົດແລ້ວ ເຮົາກໍເອົາຊີ້ນເຮົາໄປໃສ່ເລີຍ ໃສ່ເລີຍ ໃຫ້ມັນສຸກເລີຍໂຕນີ້ເນາະ. ເຄື່ອງໃນເຮັດໃຫ້ມັນສຸກເລີຍ. ໄປເລີຍ ຫຼັງເລີ່ມຕົ້ນໃນການຊອຍຕັບໄປກ່ອນ. ວ້າວ ກືນນ້ຳລາຍຖ້າແລ້ວເນາະ. ຫ່າງຫາຍໄປດົນເນາະ ຄລິບເຮົາບໍ່ໄດ້ເຮັດມາດົນ. ສຳລັບໃຜທີ່ເຂົ້າມາກໍຢ່າລືມກົດໄລກົດແຊໃຫ້ກັນແດ່ເດີ ຊ່ອງ Mister K Channel ກິນທ່ຽວທົ່ວລາວ. ດຽວເຮົາຈະມາຕັດກັນໄປຕອນທີ່ເຮົາປຸງເລີຍເນາະ. ໂອເຄ ຊີ້ນເຮົາກໍເລີ່ມ ເຮົາກໍຊອຍໄດ້ແລ້ວເນາະ. ບັດນີ້ເຮົາມາຢູ່ຂັ້ນຕອນໃນການປຸງ. ກ້ອງອາດຊິຕິ່ງແດ່ໜ້ອຍໜຶ່ງເນາະ ເພາະວ່າຖ່າຍເອງ ປຸງເອງ ເຮັດເອງເນາະ ໃສ່ແຄ່ດຽວ ໃສ່ຜົງນົວໜ້ອຍ ຕຳບໍ່ຫຼົ່ນພໍ. ບີບມະນາວລົງໜ້ອຍໜຶ່ງ. ເກືອ ພໍມີລົດຊາດເຄັມໆ ແລ້ວກະເຮົາຈະມາໃສ່ໝາກເຜັດນຳ ໝາກເຜັດໃສ່ໄປເລີຍ ໃສ່ໄປເລີຍ ໃສ່ໄປອີກ ໃສ່ໝາກຖົ່ວເນາະ. ໃສ່ນ້ຳປາໜ້ອຍໜຶ່ງ. ມາຕໍ່ດ້ວຍນ້ຳປາແດກ ນ້ຳປາແດກໜ້ອຍໜຶ່ງ ນ້ຳປາແດກລາວ ນ້ຳປາແດກດີພີ. ຄົນໃຫ້ມັນເຂົ້າກັນເນາະ ກຸກເກືອ ກຸກເກືອ. ຕໍ່ດ້ວຍແນວຂົມເນາະ ບີທຽມຝຣັ່ງ ຂົມພໍຈືດໆ. ເປັນເຂົ້າຂົ້ວ ເປັນເຂົ້າຈ້າວເນາະ. ໂອເຄ ຊີມເບິ່ງ ຊີມ. ໂຄດແຊບ. ໃສ່ຫອມຮຽບຮ້ອຍເນາະ. ດຽວເຮົາໄປເບິ່ງໜ້າຕາຕອນເຮົາຈັດຈານກຽມກິນເລີຍເນາະ. ຈັດໄປ ຮຽບຮ້ອຍ ແຊບໆນຳກັນເດີເພື່ອນໆ ໄປ. ໂອເຄ ສະບາຍດີເພື່ອນໆເນາະ ມື້ນີ້ມາພົບກັບຊ່ອງ Mister K Channel ເນາະ. ມື້ນີ້ເຮົາກໍມາກິນກ້ອຍຊີ້ນງົວເນາະ ກຳລັງຊື້ມາສົດໆແຕ່ຕະຫຼາດ. ຕອນນີ້ກຳລັງຫອມ ເບິ່ງກ່ອນນະ ກິນກັບເຂົ້າຈ້າວ ນີ້ ສຸດແຊບເລີຍ. ນີ້ໜ້າຕາ ເປັນຄົນທີ່ມັກຜັກຫອມຫຼາຍເນາະ ກໍເລີຍວ່າໃສ່ຫຼາຍ. ນີ້ໜ້າຕາຂອງ ສຸດຍອດເລີຍ. ກິນນຳກັນເພື່ອນໆ. ເດີ FC ທຸກຄົນ. ງົວສົດໆ ຊີ້ນງົວ. ເຮັດເອງກິນເອງ ແຊບເອງ. ມັນກໍພໍຈະ ແຊບ. ຝາກກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເດີ ເພື່ອນໆ ທີ່ເຂົ້າມາເບິ່ງ ເຂົ້າມາຊົມເນາະ. ແລ້ວຂໍໂທດຂໍອະໄພນຳຜູ້ທີ່ວ່າບໍ່ກິນດິບເນາະ. ສຳລັບໃຜທີ່ມັກຄລິບນີ້ກໍຝາກກົດໄລ ກົດແຊກັນ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ເຂົ້າຂົ້ວເຮົາເອົາເຂົ້າຈ້າວເນາະ ເປັນເຂົ້າຂົ້ວ ເຂົ້າຂົ້ວແລ້ວກໍຕຳໃສ່ ຫອມດີ ມີລົດຊາດດີ. ລົງມາ ດົນໆ ພໍ້ກັນເທື່ອ. ແຊບ ກຸບກັບກຸບກັບໃນປາກ. ແຊບ. ໄປທຸກຄົນ ປາບານໆ. ສຸດຍອດເລີຍ. ກິນເຂົ້າເຊົ້າເນາະ ແຕ່ວ່າຢູ່ໃນຊ່ວງທ່ຽງ. ໃຜທີ່ວ່າກຳລັງກິນຢູ່ເນາະ ກໍຈະຂຶ້ນມາກິນນຳກັນໄດ້ເດີ. ຖືຕິບເຂົ້າຖືນ້ຳມາກິນນຳກັນໄດ້. ແຊບ. ເຂົ້າເຈົ້າຫອມ. ແຊບແຮງເນາະ. ຕໍ່ໄປ ມີຄວາມຫອມຫົວແດງ ແລ້ວກໍຫອມຜັກ ຫອມກົດ ຫອມກິ່ນປາແດກ ກິ່ນປາແດກດີໆ. ອາດຈະມີສຽງພັດລົມລົບກວນແດ່ໜ້ອຍໜຶ່ງເນາະ ເພາະວ່າອາກາດມັນຮ້ອນແຮງເດ້ ກໍເລີຍຕ້ອງໄດ້ເປີດພັດລົມ. ເຜັດ ສົມແດງເລີຍ. ນີ້ ແຊບເນາະ ຕ້ອງມາໂຟກັສໃຫ້. ແຊບມາກ ແຊບເວີ. ສົງໄສຈະກິນບໍ່ເບິດລະ. ແຊບ ແຊບຄືເກົ່າ. ຕົກເລີຍ. ເອົາ ເມືອບ້ານຊິພາໄປເບິ່ງນ້ຳຕົກຢູ່ເຂດບ້ານຂ້ອຍເນາະ ຫຼາຍໆ. ອ້ອມແອ້ມມີແຕ່ນ້ຳຕົກ ນ້ຳຕົກຕາດ ເຂດດີໆ. ຫາກໍເງຶດຈັກໜຶ່ງເນາະ ນ້ຳຂອງບ້ານຂ້ອຍມັນບໍ່ມີພະຍາດ ເຂດໃຕ້ ກິນນ້ຳຂອງກໍໄດ້ ບໍ່ເປັນຫຍັງ. ພະຍາດບໍ່ມີໃນນ້ຳຂອງນະ ມັນຕົກເຫວຕາຍເບິດ ກິນໄດ້ສະບາຍ. ສຳລັບມື້ນີ້ກໍຊິກິນບໍ່ເບິດແລ້ວເພື່ອນໆ ເຮົາກໍຊິຂໍຈົບຄລິບໄວ້ສ່ຳນີ້ເນາະ. ຄຳສຸດທ້າຍ. ຝາກກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປໃຫ້ແດ່ເດີ. ຊ່ອງ Mr. K Channel. ບາຍບາຍ.